ຄຸມສະພາຍໂພໄຊ ຕ້ອນຮັບກອງມະຫາກະຖິນຈາກຄະນະເຈົ້າພາບເຈົ້າສັດທາ ຄອບຄົວແມ່ໃຫຍ່ ຄຳພອນ ສະຫະພັກດີ. ວັນທີ 26 ຕຸລາ 2025 ຄຸ້ມສະພາຍໂພໄຊ ຕ້ອນຮັບຂະບວນແຫ່ກອງມະຫາກະຖິນຈາກຄະນະເຈົ້າພາບເຈົ້າສັດທາ ນຳໂດຍຄອບຄົວແມ່ໃຫຍ່ ຄຳພອນ ສະຫະພັກດີ ພ້ອມດ້ວຍລູກຫຼານຍາດຕິພີ່ນ້ອງທີ່ມີຈິດໃຈໃສສັດທານຳພຸດທະສາສະໜາ ສ້າງຕັ້ງກອງມະຫາກະຖິນຂຶ້ນໜຶ່ງກອງ ແລ້ວນຳມາຖວາຍໃຫ້ແກ່ຄະນະສົງວັດໂພໄຊ ຄຸ້ມສະພາຍໂພໄຊ ທີ່ຂຶ້ນກັບບ້ານໃຫຍ່ສະພາຍ ເມືອງຊະນະສົມບູນ ແຂວງຈຳປາສັກ. ພາຍໃນງານບຸນມະຫາກະຖິນຄັ້ງນີ້ ກໍໄດ້ມີຂະບວນແຫ່ກອງມະຫາກະຖິນ ແຕ່ເຮືອນເຈົ້າພາບເຈົ້າສັດທາ ບ້ານຄັນແຍງ ເມືອງໂພນທອງ ແຂວງຈຳປາສັກ ເຂົ້າມາທີ່ວັດທົ່ງໂພໄຊ ແລ້ວຮ່ວມທຳບຸນຖວາຍປັດໄຈ ຖວາຍພັດຕາຫານ ເຄື່ອງກິນຂອງທານ ແລະ ຖວາຍກອງຜ້າປ່າມະຫາກະຖິນ ພ້ອມທັງປັດໄຈທີ່ໄດ້ຮັບຈາກການຮ່ວມທຳບຸນຂອງເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມທັງຫຼາຍໃຫ້ແກ່ພະສົງ ຕາມພິທີທາງສາສະໜາ. ພາຍໃນເຂົ້າຮ່ວມມີພະອາຈານ ບົວແກ້ວ ແກ້ວວົງສາ ກຳມະການບໍລິຫານງານອົງການພຸດທະສາສະໜາສະຫະພັນລາວແຂວງຈຳປາສັກ, ຮອງປະທານອົງການພຸດທະສາສະໜາສະຫະພັນລາວເມືອງຊະນະສົມບູນ, ປະທານອົງການພຸດທະສາສະໜາສະຫະພັນລາວເຂດສົງສະພາຍ, ພະອາຈານ ຄຳໝັ້ນ ທະນະບັດ ຮອງປະທານອົງການພຸດທະສາສະໜາສະຫະພັນລາວເມືອງ, ພະອາຈານ ທະນູທອງ ແກ້ວອຸດອນ ກຳມະການອົງການພຸດທະສາສະໜາສະຫະພັນລາວເມືອງຊະນະສົມບູນ, ຮອງປະທານອົງການພຸດທະສາສະໜາສະຫະພັນລາວເຂດສົງສະພາຍ, ເຈົ້າອະທິການວັດທົ່ງໂພໄຊ, ມີພະເຖລານຸເຖລະໃນເຂດສົງສະພາຍ, ພາຍນອກມີອົງການຈັດຕັ້ງຂອງບ້ານ ພ້ອມດ້ວຍຄະນະເຈົ້າພາບເຈົ້າສັດທາມະຫາກະຖິນ, ມີພໍ່ໃຫຍ່ ສົມບູນ, ແມ່ໃຫຍ່ ຄຳພອນ ສະຫະພັກດີ, ພໍ່ ຫັດທະບູນ, ແມ່ ຄັນທະລາ, ພໍ່ ຈັນທະສອນ, ແມ່ ຈັນທະອຸດອນ ພ້ອມດ້ວຍລູກຫຼານຍາດຕິພີ່ນ້ອງ. ພ້ອມນີ້ຍັງມີພໍ່ແມ່ປະຊາຊົນຜູ້ທີ່ມີຈິດໃຈເຫຼື້ອມໃສສັດທານຳພຸດທະສາສະໜາ ເຂົ້າຮ່ວມເປັນເຈົ້າພາບເຈົ້າສັດທາເປັນຈຳນວນຫຼວງຫຼາຍ. ພະອາຈານ ທະນູທອງ ແກ້ວອຸດອນ ເຈົ້າອະທິການວັດທົ່ງໂພໄຊ ກ່າວວ່າ ການຈັດງານບຸນກະຖິນ ກໍເພື່ອເປັນການສົ່ງເສີມຮີດຄອງປະເພນີທາງດ້ານວັດທະນະທຳ ທີ່ເຄີຍສືບສານກັນມາ ແລະ ອີກປະການໜຶ່ງ ເພື່ອເປັນການປົກປັກຮັກສາປະເພນີ ແລະ ເພື່ອເປັນການສົມທົບທຶນໃນການປັບປຸງລະບົບພື້ນຖານໂຄງລ່າງຂອງບ້ານ ແລະ ປະຕິສັງຂອນວັດວາອາຮາມໃຫ້ມີຄວາມຍືນຍົງ. ນອກນັ້ນຍັງເປັນການເປັນສູນລວມທາງດ້ານຈິດໃຈໃຫ້ແກ່ຜູ້ທີ່ໃຈບຸນທັງຫຼາຍ.